ະບາຍດີທ່ານຜູ້ຊົມ, ກັບມາພູດຄຸຍກັນ ທອກທາມກັບແມັກ ຫຼັງຈາກທີ່ຫ່າງຫາຍຕາກັນໄປປະມານ 10 ກວ່າວັນໄດ້ທ່ານຜູ້ຊົມ. ແຕ່ວ່າຊ່ວງນີ້ແມັກກໍຂາດທຸລະຫຼາຍໆຢ່າງ, ເຊິ່ງກໍແມັກຂໍບອກວ່າ ນັບແຕ່ນີ້ໄປເນາະ ກໍຕ້ອງກັບມາຢ່າງແນ່ນອນ, ກໍຄືມາເປັນປົກກະຕິ. ເນື່ອງຈາກວ່າກໍໄດ້ເຄຍວຽກເຄຍງານໄປສຳເລັດ, ກໍຈະກັບມາເລື້ອຍໆໃນແຕ່ລະວັນ ມາພູດຄຸຍກັບທ່ານຜູ້ຊົມ. ກໍຍັງຄິດຮອດທຸກຄອມເມັນຂອງທ່ານຜູ້ຊົມ, ການສະແດງຄວາມເຫັນພູດຄຸຍກັນທ່ານຜູ້ຊົມ. ເຖິງແມັກນັ້ນອາດຈະບໍ່ໄດ້ໄປທັນຕອບທຸກຄອມເມັນ, ແຕ່ແມັກກໍໄດ້ເລື່ອນອ່ານທຸກຄັ້ງທີ່ແມັກມີເວລາວ່າງ ແລ້ວກໍພະຍາຍາມຕອບກັບທຸກຄົນທ່ານຜູ້ຊົມ. ແຕ່ວ່າແມັກນັ້ນໄດ້ຮັບຟັງອ່ານທຸກຄົນທີ່ຄອມເມັນເຂົ້າມາຢ່າງແນ່ນອນ. ແລ້ວກໍໃນ EP ນີ້ພູດຄຸຍກັນກ່ຽວກັບເລື່ອງຂອງການອັບເດດລ່າສຸດສຳລັບການທ່ອງທ່ຽວຂອງໄທ ໃນໄລຍະທີ່ຕັ້ງແຕ່ຕົ້ນປີ 2026 ຈົນຮອດປັດຈຸບັນ ໄລຍະພຽງແຕ່ບໍ່ເຖິງ 2 ເດືອນທ່ານຜູ້ຊົມ, ເພາະວ່ານັບຕັ້ງແຕ່ວັນທີ 1 ເດືອນ 1 ເນາະ ມາເຖິງວັນທີ 20 ປາຍຂອງເດືອນ 2 ທີ່ຜ່ານມາ, ພຽງແຕ່ບໍ່ຮອດ 2 ເດືອນ ນັກທ່ອງທ່ຽວກຳລັງຈະແຕະ 6 ລ້ານຄົນທ່ານຜູ້ຊົມ, ຄື 5 ລ້ານ 9 ແສນກວ່າຄົນ. ຕ້ອງໃຊ້ຄຳວ່າເກີນຄຳວ່າອາຊຽນ. ປະເທດໄທກໍຈິງວ່າຕັ້ງຢູ່ໃນອາຊຽນເນາະ, ຕັ້ງຢູ່ໃນເອເຊຍ ແລ້ວກໍຕັ້ງຢູ່ໃນບັນດາ 10 ປະເທດອາຊຽນທີ່ລອບໆກໍມີ ສປປ ລາວ ໜຶ່ງໃນນັ້ນ, ມີພະມ້າ, ສິງກະໂປ, ມາເລເຊຍ, ອິນໂດເນເຊຍ, ຫວຽດນາມ. ແຕ່ວ່າການທ່ອງທ່ຽວຂອງໄທນີ້ກໍຄືມັນເປັນເບີຕົ້ນຂອງໂລກເນາະ, ມັນຫຼຸດຄຳວ່າໂຄຈອນຂອງອາຊຽນໄປລະ, ກໍຄືເປັນເບີຕົ້ນຂອງໂລກເລື່ອງການທ່ອງທ່ຽວ, ເປັນຮັບຂອງອາຊຽນໃນເລື່ອງຂອງການເດີນທາງ, ການທ່ອງທ່ຽວທ່ານຜູ້ຊົມ. ດຽວເຮົາໄປວິເຄາະແລ້ວກໍພູດຄຸຍກັນ, ເຊິ່ງຂໍ້ມູນກໍແນ່ນອນມາຈາກເວັບໄຊ, ມາຈາກແຫຼ່ງຂ່າວທີ່ໜ້າເຊື່ອຖືຂອງໄທ ແລ້ວກໍມາຈາກທາງການໄທນັ້ນແຫຼະ, ກໍຄືການທ່ອງທ່ຽວແຫ່ງປະເທດໄທເນາະ. ແຕ່ແມັກນັ້ນໄດ້ມາບີບອັດ ແລ້ວກໍເອົາຂໍ້ມູນໜ້າສົນໃຈມາຫຍໍ້ສະຫຼຸບ ແລ້ວກໍວິເຄາະໃຫ້ມັນໜ້າສົນໃຈ ແທນທີ່ຈະໄປອ່ານກັນຟັງທ່ານຜູ້ຊົມ. ເຮົາເບິ່ງເຖິງພາບລວມໃຫຍ່ເນາະ, ພາບລວມໃຫຍ່ກໍຄືປະມານ 52 ວັນທີ່ຜ່ານມາຂອງປີ 2026 ນັບຕັ້ງແຕ່ວັນທີ 1 ມົກກະລາຄົມ ຫາວັນທີ 22 ກຸມພາ ປີ 2569 ຫຼືວ່າປີ 2026 ກໍເວົ້າໄດ້ວ່າຍັງບໍ່ເຖິງ 2 ເດືອນເຕັມເນາະ, ກໍຄືເກືອບ 2 ເດືອນ. ນັກທ່ອງທ່ຽວຕ່າງຊາດ, ຢ້ຳທ່ານຜູ້ຊົມ, ຢ້ຳວ່າສະເພາະແຕ່ຕ່າງຊາດທີ່ວ່າເດີນທາງເຂົ້າມາທ່ຽວໄທເກືອບ 6 ລ້ານຄົນ, ຢູ່ທີ່ປະມານ 5,947,000 ກວ່າຄົນ ຫຼືວ່າເຮົາຕີກົມໆເລີຍກໍໄດ້ ກໍຄື 6 ລ້ານຄົນນີ້ແນ່ນອນເນາະ, ແຕ່ວ່າກໍຍັງລົດລົງ 4.91% ຈາກຊ່ວງດຽວກັນຂອງປີກ່ອນ. ແຕ່ວ່າກໍຍັງເປັນຕົວເລກທີ່ຄ່ອນຂ້າງຈະສູງ ເນື່ອງຈາກວ່າໃນຊ່ວງປີຜ່ານໆມາ ນັກທ່ອງທ່ຽວເຂົ້າໄທນີ້ກໍຄືແນ່ນອນເປັນເບີຕົ້ນຂອງໂລກຢູ່ແລ້ວ, ແລ້ວກໍໃນຊ່ວງນີ້ເນາະ ກໍມີບັນຫາການຂັດແຍ່ງຕ່າງໆ ເລື່ອງຂອງເທຣນການທ່ອງທ່ຽວສະຫຼອດຕົວ, ແຕ່ວ່າ 2 ເດືອນແລກ ກໍຄືຍັງບໍ່ເຖິງ 2 ເດືອນເຕັມ ເຂົ້າໄທກໍຄືເກືອບ 6 ລ້ານຄົນ ແລ້ວກໍລົດລົງພຽງແຕ່ 4.91% ກໍຖືເປັນຕົວເລກທີ່ຍັງມະຫາສານ ແລ້ວກໍລະດັບໂລກຢ່າງແນ່ນອນສຳລັບຂໍ້ນີ້. ລາຍໄດ້ລວມປະມານ 293,000 ລ້ານບາດທ່ານຜູ້ຊົມ, ເກືອບ 3 ແສນລ້ານບາດເນາະ ທີ່ວ່າລາຍໄດ້ຈາກການທ່ອງທ່ຽວໃນຊ່ວງບໍ່ເຖິງ 2 ເດືອນເຕັມແລກຂອງປີສຳລັບປະເທດໄທ, ລາຍໄດ້ເກືອບ 3 ແສນລ້ານບາດ ເປັນຕົວເລກທີ່ມະຫາສານຫຼາຍທ່ານຜູ້ຊົມ. ເຮົາລອງມາຄິດງ່າຍໆເນາະ ແບບທີ່ວິເຄາະກັນອອກມາ ສະເລ່ຍແລ້ວປະມານວັນລະ 114,000 ກວ່າຄົນ ນັ້ນແຫຼະ ຕໍ່ວັນທ່ານຜູ້ຊົມ, ຕໍ່ວັນຕ່າງຊາດເຂົ້າມາທ່ຽວໄທ 114,000 ກວ່າຄົນ ເປັນຕົວເລກທີ່ມັນສຸດ Amazing ຫຼາຍ ສົມກັບເປັນ Amazing Thailand. ແລ້ວກໍເງິນສະພັດສະເລ່ຍປະມານ 5,600 ລ້ານບາດ, ຢ້ຳວ່າຕໍ່ວັນທ່ານຜູ້ຊົມ, ຕໍ່ວັນເນາະ 5,600 ລ້ານບາດ. ແລ້ວກໍລາຍໄດ້ຕໍ່ຫົວສະເລ່ຍປະມານ 49,000 ບາດເນາະ, ກໍຄື 49,000 ບາດຕໍ່ໜຶ່ງຄົນ. ໝາຍເຖິງນັກທ່ອງທ່ຽວຕ່າງຊາດທີ່ເຂົ້າມາທ່ຽວໄທນະ ສະເລ່ຍຈ່າຍຄົນລະ 49,000 ບາດຕໍ່ໜຶ່ງຫົວຄົນທ່ານຜູ້ຊົມ. ເວົ້າງ່າຍໆກໍຄືວັນໜຶ່ງນັ້ນ ຕ່າງຊາດເຂົ້າມາໄທກໍຄືລະດັບທີ່ວ່າມະຫາສານ, ນັກທ່ອງທ່ຽວເຂົ້າມາມະຫາສານ ແລ້ວກໍການໃຊ້ຈ່າຍກໍຄືຫຼາຍພັນລ້ານບາດໃນແຕ່ລະວັນ. ເປັນລາຍວັນເລີຍທ່ານຜູ້ຊົມ, ກໍຄືເປັນຕົວເລກທີ່ວ່າສູງ ກໍມະຫາສານຫຼາຍ. ເຊິ່ງກ່ອນອື່ນໝົດເນາະ ແມັກກໍລືມທີ່ຈະຂອບໃຈເນາະ ສອງບ່າວຜູ້ໄທຂາເລາະ ສຳລັບຄລິບວິດີໂອດັ່ງກ່າວນີ້. ນີ້ຄືຄລິບລ່າສຸດເນາະ ສຳລັບສະຖານະການທີ່ສຸວັນນະພູມປະມານ 5 ວັນ 6 ວັນທີ່ຜ່ານມາທ່ານຜູ້ຊົມ, ກໍຄືໃນຊ່ວງນີ້ແຫຼະ ນັກທ່ອງທ່ຽວກໍໜາແໜ້ນ ແທບຈະບໍ່ມີທີ່ຢືນເນາະ, ເຊິ່ງກໍບໍ່ແປກໃຈແຫຼະວ່າເປັນຫຍັງທາງສຸວັນນະພູມພະຍາຍາມທີ່ຈະຂະຫຍາຍເທີມິນໍ ຂະຫຍາຍອາຄານທີ່ພັກຢູ່ເລື້ອຍໆ ລວມເຖິງຣັນເວເພື່ອຮອງຮັບຖ້ຽວບິນ, ເພາະວ່າຖ້ຽວບິນນັ້ນ ເທກອອຟ ແລນດິງ ແທບຈະບໍ່ຢຸດບໍ່ຢັ້ງເນາະ ແທບຈະທຸກນາທີທ່ານຜູ້ຊົມ. ກໍຕ້ອງຂໍຂອບໃຈ ຂໍອະນຸຍາດຄລິບຈາກບ່າວໄທຂາເລາະ ເພື່ອມາປະກອບເປັນວິດີໂອໃນການພູດຄຸຍກັບທ່ານຜູ້ຊົມໃນຄັ້ງນີ້ທ່ານຜູ້ຊົມ. ແລ້ວກໍປະເດັນຕໍ່ມາກໍຄືເລື່ອງຂອງຫ້າຊາດທີ່ວ່າມາທ່ຽວໄທຫຼາຍທີ່ສຸດ. ໜຶ່ງເລີຍກໍຄືແນ່ນອນທ່ານຜູ້ຊົມຄົງຈະເດົາອອກ ກໍຄືຈີນນັ້ນແຫຼະ 969,000 ກວ່າຄົນ. ມາເລເຊຍກໍຄື 573,000 ກວ່າຄົນ, ຣັດເຊຍອັນດັບທີສາມ 457,000 ກວ່າຄົນ, ທີສີ່ກໍຄືອິນເດຍ 376,000 ກວ່າຄົນ ແລະກໍທີຫ້າກໍຄືເກົາຫຼີໃຕ້ເນາະ 280,000 ກວ່າຄົນ. ນີ້ຄືຫ້າອັນດັບແລກທີ່ວ່າເຂົ້າມາທ່ຽວໄທຫຼາຍທີ່ສຸດ ແລະກໍມີອີກຫຼາຍປະເທດ. ອັນນີ້ຄືຫ້າອັນດັບທ່ານຜູ້ຊົມ. ຈີນນັ້ນເກືອບແຕະ 1 ລ້ານຄົນ ທັງທີ່ຍັງບໍ່ເຖິງ 2 ເດືອນເນາະ, ບໍ່ເຖິງ 2 ເດືອນແລກເຕັມໆ ແຕ່ວ່າຈີນເກືອບແຕະ 1 ລ້ານຄົນລະ ກໍຄື 969,000 ກວ່າຄົນທ່ານຜູ້ຊົມ. ມາເລເຊຍນັ້ນກໍຄືແຮງເນາະ, ແຮງທີ່ສັບດາລ່າສຸດເຕີບໂຕ 33 ເປີເຊັນ. ສັບດາລ່າສຸດນີ້ນັກທ່ອງທ່ຽວມາເລເຊຍເຂົ້າມາເພີ່ມຂຶ້ນ 33 ເປີເຊັນ ກໍຄືເປັນຕົວເລກທີ່ວ່າໜ້າສົນໃຈສຳລັບການເຕີບໂຕແຮງຂອງນັກທ່ອງທ່ຽວມາເລເຊຍທີ່ວ່າເດີນທາງເຂົ້າມາທ່ຽວທີ່ປະເທດໄທທ່ານຜູ້ຊົມ. ຣັດເຊຍນັ້ນເປັນຕະຫຼາດໄລຍະຍາວທີ່ວ່າໜຽວແໜ້ນເນາະ, ກໍຄືເປັນຕະຫຼາດທີ່ເຂົ້າມາທ່ອງທ່ຽວແບບໄລຍະຍາວ, ເດີນທາງມາແລ້ວກໍອາໄສຢູ່ໄທແບບຍາວໆໄປເລີຍ. ອິນເດຍນັ້ນເລີ່ມແຜ່ວລົງເລັກນ້ອຍ, ແຕ່ວ່າກໍຕົວເລກຍັງຄົງເປັນທີ່ພໍໃຈ. ເກົາຫຼີໃຕ້ນັ້ນລົດລົງແຮງທີ່ສຸດທ່ານຜູ້ຊົມ, ໃນກຸ່ມທັອບ 5 ທີ່ກ່າວມາ ກໍເປັນເກົາຫຼີໃຕ້ແຫຼະທີ່ວ່າລົດລົງແຮງທີ່ສຸດໃນຊ່ວງນີ້ທ່ານຜູ້ຊົມ. ຕໍ່ມາກໍຄືເລື່ອງຂອງການເຈາະເລິກເນາະ, ເຈາະເລິກຕັ້ງແຕ່ວັນທີ 16 ຫາວັນທີ 22 ກຸມພາ ກໍຄືວ່າງ່າຍກໍຄືສັບດາລ່າສຸດທ່ານຜູ້ຊົມ, ເປັນຂໍ້ມູນເຈາະເລິກຂອງສັບດາລ່າສຸດ 7 ວັນ, ວັນທີ 16 ກຸມພາ ຫາ 22 ກຸມພາເນາະ. ລວມທັງສັບດາປະມານ 879,000 ກວ່າຄົນ ໜຶ່ງສັບດາທ່ານຜູ້ຊົມ, ສັບດາລ່າສຸດທີ່ວ່າມີການສຳຫຼວດນະ, ສັບດາດຽວ 879,000 ກວ່າຄົນ, ລົດລົງພຽງແຕ່ 0.34 ເປີເຊັນ ຈາກສັບດາກ່ອນໜ້ານີ້, ເຊິ່ງວ່າໄດ້ວ່າແທບຈະຊົງຕົວເນາະ ຫຼືວ່າຍັງຄົງເຂົ້າທີ່ເໝືອນເດີມ, ກໍຄືລົດລົງພຽງແຕ່ 0.34 ເປີເຊັນທ່ານຜູ້ຊົມ, ບໍ່ຮອດ 0.5 ເປີເຊັນຊ້ຳ. ສະເລ່ຍວັນລະ 125,000 ກວ່າຄົນ, 125,000 ກວ່າຄົນທີ່ວ່າເດີນທາງເຂົ້າມາໃນຊ່ວງສັບດາລ່າສຸດເນາະ, ວັນທີ 16 ຫາ 22 ກຸມພາທ່ານຜູ້ຊົມ. ປະເດັນຕໍ່ມາກໍຄືເລື່ອງຂອງປະເດັນທີ່ໜ້າສົນໃຈໃນເຊີງກົນລະຍຸດ. ໜຶ່ງເລີຍກໍຄືເວົ້າເຖິງນັກທ່ອງທ່ຽວຈີນທ່ານຜູ້ຊົມ, ແນ່ນອນວ່າເປັນກຸ່ມທີ່ວ່າເປັນຫົວໃຈທີ່ສຳຄັນເນາະ, ເຖິງແມ້ວ່າຈະມີການຊະລໍຕົວພຽງແຕ່ເລັກນ້ອຍທ່ານຜູ້ຊົມ, ແຕ່ວ່າສັບດາດຽວກໍເກືອບ 200,000 ຄົນ. ຖ້າວ່າມີການກະຕຸ້ນຖືກຈັງຫວະເນາະ ໃນຊ່ວງຕໍ່ໆໄປ, ຕົວເລກມີສິດທີ່ຈະວ່າເດັ່ງຂຶ້ນມາແຮງທ່ານຜູ້ຊົມ, ກໍຄືອາດຈະທະລັກເຂົ້າມາແຫຼະສຳລັບນັກທ່ອງທ່ຽວຈາກຈີນ. ມາເລເຊຍກໍຄືຕະຫຼາດໃກ້ບ້ານທີ່ມີພະລັງສູງ ແລ້ວກໍມີ ວ່າງ່າຍຄືມີກຳລັງການຈັບຈ່າຍຫັ້ນແຫຼະ ແລ້ວກໍມີແຮງໜູນເນາະ ໃຫ້ເຂົ້າມາທ່ຽວໄທທ່ານຜູ້ຊົມ, ກໍຄືແຮງຂຶ້ນ 33 ເປີເຊັນ. ສະທ້ອນວ່າຕະຫຼາດໄລຍະສັ້ນນັ້ນເດີນທາງມາທ່ຽວງ່າຍ, ຟື້ນຕົວເລັວ ແລະກໍຕອບສະໜອງໂປຣໂມຊັນໄດ້ໄວເນາະ, ກໍຄືຢູ່ຂ້າງໆບ້ານກັບປະເທດໄທນັ້ນແຫຼະ, ເດີນທາງເຂົ້າມາງ່າຍ. ສັບດາລ່າສຸດກໍຄືເຕີບໂຕຂຶ້ນຕັ້ງວ່າ 33 ເປີເຊັນ, ກໍຄືເປັນຕົວເລກທີ່ວ່າສູງຫຼາຍ. ຣັດເຊຍກໍຄືຕະຫຼາດໜີໜາວໄລຍະຍາວ. ແມ້ວ່າເສດຖະກິດໂລກນັ້ນຈະຜັນຜວນເນາະ, ເຊິ່ງຣັດເຊຍນັ້ນກໍອາດຈະມີ ວ່າໄດ້ດີກໍຄືມີອ່ຽວໃນນັ້ນທ່ານຜູ້ຊົມ, ເຊິ່ງມັນກໍບໍ່ຊ່າງໃຊ້ຄຳເວົ້າເນາະ. ເສດຖະກິດໂລກທີ່ວ່າຜັນຜວນ ແລ້ວກໍສະຖານະການໃນໂລກໃນປັດຈຸບັນ ເລື່ອງຂອງມະຫາອຳນາດ, ເຊິ່ງໃຊ້ຄຳວ່າຣັດເຊຍກໍເປັນໜຶ່ງໃນປະເທດມະຫາອຳນາດເນາະ, ແຕ່ວ່າໄທນັ້ນກໍຍັງເປັນຈຸດໝາຍປາຍທາງຫຼັກທີ່ວ່າ ນັກທ່ອງທ່ຽວຣັດເຊຍນັ້ນເດີນທາງເຂົ້າມາທ່ຽວໄທ ກໍຄືການໜີໜາວໄລຍະຍາວເນາະ ເພື່ອເຂົ້າມາພັກຮ້ອນທີ່ປະເທດໄທ ມາທ່ຽວຊາຍຫາດ ນອນອາບແດດຕ່າງໆ ທ່ານຜູ້ຊົມ. ເຊິ່ງຈາກຕົວເລກທີ່ເຮົາໄດ້ກ່າວມາເນາະ ຕົວເລກທີ່ວ່າລົດລົງ 4.91% ເມື່ອທຽບກັບຊ່ວງດຽວກັນໃນປີທີ່ຜ່ານມາ ເຊິ່ງເຮົາຟັງເບິ່ງເນາະ ມັນກໍບໍ່ໄດ້ໜ້ອຍ ແລ້ວກໍບໍ່ໄດ້ຫຼາຍເກີນໄປ ກໍຄືກາງຫາຕ່ຳນີ້ແຫຼະ ກໍບໍ່ໄດ້ສູງຫຍັງ. ແຕ່ວ່າຈິງໆແລ້ວເຮົາມາເບິ່ງອີກມຸມໜຶ່ງກໍຄື ຖານຂອງປີກ່ອນເນາະ ທີ່ວ່າໄທນັ້ນເຮັດໄດ້ດີ ຫຼືວ່າເຮັດໄດ້ສູງໃນແຕ່ລະປີ ລວມເຖິງປີ 2025 ທີ່ຜ່ານມາ ແລ້ວກໍ 6 ລ້ານຄົນໃນ 52 ວັນ ຖືວ່າເຄື່ອງຍົນການທ່ອງທ່ຽວຂອງໄທນັ້ນ ທີ່ວ່າເບີຕົ້ນຂອງໂລກ ຍັງທຳງານປົກກະຕິເນາະ ຖືວ່າບໍ່ມີຫຍັງທີ່ວ່າຜິດພາດແຕ່ຢ່າງໃດ. ຖ້າວ່າສະເລ່ຍລະດັບ 1.15 1.2 ເນາະ ແສນຄົນຕໍ່ວັນໃດ ທ່ານຜູ້ຊົມ ແລ້ວກໍຈະໄປບວກກັບຊ່ວງພີກໃນຊ່ວງທ້າຍໆປີ ມີລຸ້ນວ່າຈະແຕະລະດັບ 40 ລ້ານຄົນ ແຕ່ວ່າເຖິງວ່າຈະບໍ່ແຕະ 40 ລ້ານຄົນເນາະ ມັນກໍເກີນ 35 ລ້ານຄົນຢ່າງແນ່ນອນ ກໍຄືບໍ່ອາດຈະໃຊ້ຄຳວ່າຢ່າງແນ່ນອນເນາະ ກໍຄືມີເປີເຊັນສູງທີ່ວ່າຈະເກີນ 35 ລ້ານຄົນ ກໍຄືເປັນຕົວເລກທີ່ວ່າປົກກະຕິຂອງໄທຢູ່ແລ້ວ ສຳລັບນັກທ່ອງທ່ຽວ 30 ກວ່າລ້ານຫາ 40 ລ້ານຄົນ ທ່ານຜູ້ຊົມ. ເຊິ່ງກໍປະມານນີ້ກໍແລ້ວກັນ ສຳລັບເລື່ອງລາວຂອງ EP ນີ້ ທ່ານຜູ້ຊົມທີ່ວ່າຟັງມາຈຸດນີ້ ມີໂຕໃດຈະມາພູດຄຸຍແລກປ່ຽນ ຫຼືວ່າເສີມຂໍ້ມູນກັນ ຍິນດີທ່ານຜູ້ຊົມເຕັມທີ່ໃນຄອມເມັນ ດັ່ງທີ່ແມັກໄດ້ເວົ້າໄປເນາະ ແມັກນັ້ນໄດ້ໄລ່ອ່ານທຸກຄອມເມັນ ທຸກຄັ້ງທີ່ແມັກມີເວລາວ່າງ ແມັກກໍມາໄລ່ອ່ານເນາະ ໄລ່ອ່ານທຸກໆຄອມເມັນທີ່ທ່ານຜູ້ຊົມນັ້ນພູດຄຸຍ ແລ້ວກໍເມັນກັນເຂົ້າມາ. ແຕ່ວ່າແມັກນັ້ນກໍຕ້ອງຂໍອະໄພ ອາດຈະທັນຕອບແດ່ ແລ້ວກໍບໍ່ທັນຕອບແດ່ ແຕ່ແມັກກໍພະຍາຍາມຫາເວລາທີ່ຈະມາຕອບກັບທ່ານຜູ້ຊົມໃຫ້ທັນທຸກຄົນ ທ່ານຜູ້ຊົມ. ສຳລັບ EP ນີ້ກໍປະມານນີ້ ທ່ານຜູ້ຊົມທີ່ວ່າ ອັນນີ້ແມັກໄດ້ເວົ້າໄປແລ້ວເນາະ ກໍຕ້ອງຂໍຕົວຢຸດທ່ານທີ່ວ່າຮັບຟັງ ພົບກັນໃໝ່ EP ຕໍ່ໄປ ຂໍຂອບໃຈ.